Mơi mơi jini, ski kơ ya, mơn sưng hôi kơ krai kơ pơôm i then la i kơ yang pơ yo tăng lô, chi chưa chi kon. ລົມເຢັນພັດຜ່ານ ຄືລະດູການແຫ່ງການເກັບກ່ຽວ, ພີ່ນ້ອງຊາວບ້ານຕ່າງກໍຄຶກຄື້ນເຮັດວຽກຢ່າງໜັກ ເພື່ອເກັບກ່ຽວຜົນລະປູກຂອງຕົນ. ນີ້ຄືຊ່ວງເວລາສຳຄັນທີ່ສຸດຂອງປີສຳລັບໄທບ້ານເຮົາທີ່ເພິ່ງພາພື້ນນາ ປຽບເໝືອນດັ່ງຊີວິດ ແລະ ລົມຫາຍໃຈ. ສຸດທີ່ຈະພັນລະນາ. ຄວາມສາມັກຄີເປັນບໍ່ເກີດແຫ່ງຄວາມສຳເລັດ. ຄຳນີ້ແມ່ນຖືກຕ້ອງສະເໝີ, ໂດຍສະເພາະຄົນບ້ານນອກຄອກນາ ຫ່າງໄກຄວາມຈະເລີນ ແລະ ທຳມາຫາກິນແລກດ້ວຍເຫື່ອແຮງ. ມື້ສັ້ນວັນດີໃນປີນີ້, ພີ່ນ້ອງທາງບ້ານເໜືອເຂົາເຈົ້າກໍມາຊ່ວຍຕີເຂົ້າ. ຄວາມຮູ້ສຶກດີໃຈເໜືອຄຳຈະບັນຍາຍ. ຖ້າເບິ່ງຜິວເຜີນກໍຄືເຮັດວຽກທົ່ວໆໄປນັ້ນແຫຼະ, ແຕ່ຄວາມເປັນຈິງແລ້ວ ມັນມີຄວາມໝາຍສຳຄັນທີ່ສຸດ. ໄປເລີຍເນາະ, ສຳລັບມືສະກີເນາະ ກໍເປັນອັນນ່າ ມືເລີະເນາະ ມືເທຣາະ, ແຕ່ວ່າທາງພີ່ນ້ອງໄປແຮມກໍເບິ່ງເຕົ້າ ຕາເປືອດເປັນຈອຍ ອັນນ່າ ແສງດາວເຕັນເງາະ ສະກີກຳລັງອັນນ່າກະກຽມ ຂຶ້ນກໍແລມເງາະ ຈຳເປາະກໍກຸ້ງຈັກເນາະ. ຫຼາຍຄົນຈະຮູ້ບໍ່ວ່າ ທີ່ເຂົາເຈົ້າມານັ້ນ ບໍ່ພຽງແຕ່ຈະຊ່ວຍວຽກ ຫຼື ມາຕີເຂົ້າໃຫ້ສຳເລັດແລ້ວເທົ່ານັ້ນ, ແຕ່ມັນຍັງສະແດງເຖິງສາຍສຳພັນທີ່ບໍ່ຈືດຈາງລະຫວ່າງພີ່ນ້ອງ ທີ່ໄປມາຫາສູ່ກັນແບບນີ້ ເປັນຮີດຄອງປະເພນີທີ່ເຮົາສືບທອດກັນມາດົນນານແລ້ວ. ບໍ່ແມ່ນວ່າຈະໄປມາຫາສູ່ກັນທຸກໆປີ, ມັນອາດຈະ 2 ປີ 3 ປີ 5 ປີ ຫຼື ຫຼາຍກວ່ານັ້ນຈຶ່ງມີ, ດັ່ງຄຳວ່າ ແກ້ວບໍ່ພັດ 3 ປີເປັນແຮ່, ພີ່ນ້ອງບໍ່ແວ່ 3 ປີເປັນເອື້ອຍ. ພໍ່ແມ່ ເຖົ້າແກ່ລຸງປ້າ ເຖິງຈະຢູ່ບ້ານໄກເຮືອນຄຽງ, ກວ່າຈະໄດ້ພົບພໍ້ກັນກໍບໍ່ແມ່ນເລື່ອງງ່າຍ. ນີ້ອາດຈະເປັນຍ້ອນພູມລຳເນົາ ຫຼື ເສັ້ນທາງທຸລະກັນດານ ທີ່ເຮັດໃຫ້ການໄປມາຫຍຸ້ງຍາກລຳບາກ. ພໍມີເວລາພົບພໍ້ກັນແລ້ວ ກໍໄດ້ໂອ້ລົມທາບທາມຕ່າງໆນານາປະການ, ໂດຍສະເພາະກໍເພື່ອໃຫ້ຄົນລຸ້ນລູກໄດ້ເຂົ້າໃຈ ແລະ ຮູ້ຈັກກັນຢ່າງເລິກເຊິ່ງເຖິງທີ່ໄປທີ່ມາຂອງຄຳວ່າພີ່ນ້ອງ. ແຕ່ເມື່ອມື້ຈີນີ້ ສະກີເກີຍ ມັນເຊິ່ງໂຮຍເກີຄຣາຍເກີປະອົມອີເທນລະອີກໍຍັງປະໂຫຍດຕັ້ງໂລ ຈຸນເຈືອເຈກອນ ຫຼາຍທີ່ທີ່ປັກ ມື້ອາມາອາໝອກ ມື້ອາກອນ ມື້ອາແຮມ ກໍສົ່ງຕ້ອງເສີມ ຕ້ອງເອີຍ ເຢາະເອີຍ ບຶງເກີນປິດເກີນປອຍ ເຢາະທີ່ລາວມັນແຈ້ງທີ່ນີ້ແຫຼະ. ຕ້ອງເຢາະມ່ວນ ເຢາະ ອຸປະສັງສັນ ເຢາະ ເຢາະອຸ່ນ ມາເຈອຸ່ນກ່ອນເຄີຍ ເນື່ອງເຢາະເດ ປາຈີສີບັງ ພໍ່ເຖົ້າ ອີເຖົ້າ ນ້ອຍ ພຽວ ປຸ້ມກິນການຕະເປົາ ຕະເປົາຕະເຕັມ ຕາເຫັນມັນແມ່ນຜູ້ລຳໂອ້ ຊິປຸ້ມ ປຸ້ມນີ້ຈະໂຍເມີກໍໂຍອາໄສຄອຍຕະນາຍ. ຊາວໜຸ່ມໄວລຸ້ນ ຜູ້ທີ່ມີພະລະກຳລັງ ແນ່ນອນວຽກກໍຈະໜັກ. ນີ້ແຫຼະຊີວິດຊາວໄຮ່ນາ ຫຼັງສູ່ຟ້າ ໜ້າສູ່ດິນ. ນອກຈາກຈະສູ້ວຽກທີ່ໜັກໜາແລ້ວ ຍັງສູ້ສະພາບແວດລ້ອມ ແດດທີ່ຮ້ອນເອົາ. ພໍວຽກງານສຳເລັດເປັນອັນເສັດສິ້ນ, ຄ່ອຍຄ່ຳຍາມແລງ ເພື່ອຜ່ອນຄາຍຄວາມເມື່ອຍລ້າ, ເຫຼົ້າຢາປາປີ້ງກໍເປັນສິ່ງສຳຄັນ ແລະ ຂາດບໍ່ໄດ້ເຊັ່ນກັນ. ບ້ານເຮົາ ມັນກໍຄືບ້ານເຮົາ.